ຜູ້ລະອັນລະນະ ບໍ່ສ່ຳຜູ້ 20 ປີດອກ. ເອີຍ ເວົ້າຄັກດອກແມ່ກໍໄດ້ ແມ່ນບໍ່? ອ້າວ ຜູ້ 20 ປີ 50-60 ໂລກໍຍັງໂຈມ. ເອີ ໂອ້ຍ ກໍແນວມັນເນາະ ຊ່າງເວົ້າໄດ້ ເຮັດໄດ້ຊະ. ອັນນີ້ມັນຕ່າງຜູ້ສາວເດ້ແມ່ເອີຍ. ເອີ ຫຼັງກົດຫຼັງກອມຍ້ອນເດ້. ໂອ້ ເຈົ້າແມ່ງຍັງປີ້ນໄດ້ວ່າຕິ. ໂອ້ຍ ແມ່ກໍເວົ້າຕະຫຼົກໄດ໋. ຈັກສີ່ເດີ. ຕຶມ ນັ້ນແຫຼະ ສີ່ເສົາສີ່ຕີນເນາະ. ຈາກພື້ນດິນຂຶ້ນມາ. ເອີ ພໍດີໄດ້ກ້າວນີ້ ແບບໂຍກພໍດີງ່າຍຫັ້ນນະກຶ. ເອີ ກ້າວຂຶ້ນໄປຢຽບປັບ ແລ້ວພໍດີງ່າຍຫັ້ນນະ. ບໍ່ຕ້ອງເຮັດກໍໄດ້. ໂບກໄປຄື ໂບກໄປ ໂບກ ໂບກ. ເອີ ເອົາ ພໍດີຕັ້ງບໍ່ຕົ້ນໃຫ້ນ້ອງອັນເກີອອກມາ ພີ່ນ້ອງ ມາພາທາງຕາບ່າວເພິ່ນນີ້ແຫຼະ ອອກມາເອົາຕີນເສົາເນາະ. ໃສ ໄປໃສນັ້ນ? ໄປກັບລົດບໍ່? ໂອ້ຍ ຕົກໃຈເບິດ. ເອົາ ພົບເຈີກັນ. ໂດຍລະ ສະບາຍດີ. ຮະ? ແມ່ນ ມາເອົາຕີນເສົານ້ອງ. ໂດຍ ມີແບບມີເຫຼັກຢູ່ຕົງກາງ ໄດ້ເຮັດຢູ່ບໍ່? ເຫຼັກຢູ່ຕົງກາງນີ້ ບໍ່ມີບໍ່? ເອີ ບໍ່ ຢ້ານຢາກໄດ້ຫັ້ນນະ ແຕ່ວ່າມີແຕ່ແບບຊີ້ສ່ວນຫຼາຍຕິ. ແມ່ນ ແບບນີ້ກໍຄັນຢາກໄດ້ ແບບນີ້ກໍສັ່ງເອົາ. ບໍ່ ໃຊ້ອັນ ເພິ່ນຢູ່ໃສຊະ ເຈົ້າຂອງຮ້ານເພິ່ນນີ້ແຫຼະ. ພໍດີທາງບໍ່ຕູນມາເບິ່ງໃຫ້ຕອນແລງມື້ວານນີ້ພີ່ນ້ອງ ກໍເລີຍ ໂຕນີ້ນີ້ຊິສູງໂພດເນາະ ຄືເນາະ. ໂຕນີ້ລະພໍດີເນາະ ຮອງຕີນເສົາຊີ້ເນາະ. ເຮົາກໍຂຸດຂຸມ ແລ້ວກໍໃຫ້ຊ່າງເພິ່ນນັ້ນ ອັນນັ້ນ ຊຽນລົງ. ພີ່ນ້ອງເພິ່ນກໍວ່າຢ້ານມັນປວກກັດວ່າຊັ້ນ ຖ້າວ່າຝັງເສົານັ້ນນະ. ທາງອ້າຍກໍເລີຍວ່າຊິເອົາຕີນເສົານີ້ແຫຼະເຂົ້າໄວ້ໃຫ້ ສີ່ເສົາໜຶ່ງພີ່ນ້ອງ ສີ່ຕົ້ນ. ເຈີກັນຕອນຍາມສວຍໆເດີພີ່ນ້ອງເດີເນາະ. ລົມມື້ນີ້ກະຍັງດີ ແຕ່ວ່າມີແສງແດດນຳແດ່ຫັ້ນແຫຼະ. ລົດໄຖອີ່ເຖົ້າລາວເດ້ເນາະ. ເອີ ເອີບ ໂອເຄ ແລ້ວຕົວນັ້ນ ໂດຍ ແມ່ຈະແບບຊີ້ນະ. ເອີ ອັນເທົ່າໃດກໍຕີນໜຶ່ງ? 50 ພັນ. ຢາກໄດ້ຢູ່ນຳຈັກສີ່ ສີ່ອັນ. ແມ່ນ. ເອົ້າ ໂດຍ ອັນຂໍແຮງມັນຍົກຂຶ້ນນະກວ່າ. ໂດຍ ໄລ່ຍົກໃຫ້ເຂົາເຈົ້າແດ່. ຊ່ອຍກັນຫຼາຍຄົນນັ້ນແຫຼະ ຫຼອມເສົາໄດ້ພີ່ນ້ອງເອີຍ. ນີ້ກໍໄດ້ເນາະ. ອັນນີ້ເສົາໜ້າຫຍັງນີ້ແມ່? ໜ້າ 12. ຍາວຈັກແມັດແດ່ນີ້? 3-4 ແມັດບໍ່ພີ່ນ້ອງ? ເອີ ເລືອກເອົາໂລດເກີຍ ເລືອກເບິ່ງ. ເອີ ບໍ່ເປັນຫຍັງນີ້ ເອົາຕົວນີ້ລະ. ເອີ ຫາມເອົາ ມັນຈັ່ງບໍ່ໜັກ ຫາມເອົາ. ອັນລະນະ ບໍ່ສ່ຳຜູ້ 20 ປີດອກ. ເອີຍ ເວົ້າຄັກດອກແມ່ກໍໄດ້ ແມ່ນບໍ່? ອ້າວ ຜູ້ 20 ປີ 50-60 ໂລກໍຍັງໂຈມ. ເອີ ໂອ້ຍ ກໍແນວມັນເນາະ ຊ່າງເວົ້າໄດ້ ເຮັດໄດ້ຊະ. ອັນນີ້ມັນຕ່າງຜູ້ສາວເດ້ແມ່ເອີຍ. ເອີ ຫຼັງກົດຫຼັງກອມຍ້ອນເດ້. ໂອ້ ເຈົ້າແມ່ງຍັງປີ້ນໄດ້ວ່າຕິ. ໂອ້ຍ ແມ່ກໍເວົ້າຕະຫຼົກໄດ໋. ເອົາຈັກສີ່ເດີ ໄວ້ເອົາອີກສອງ. ເອີ ຕົວນີ້ 40 ເຊັນບໍ່ແມ່? ແມ່ນ 40 ເຊັນ ລາຄາ 70 ພັນ. 70 ພັນ. ໂຕ 50 ເຊັນ ລາຄາ 80. ເອີ ໄລ່ເລ່ຍກັນເນາະ. ເອົາໄປເຮັດຫຍັງສີ່ອັນ? ອັນນີ້ນະ ຊິໄປຕັ້ງຕີນເສົາຮ້ານຄ້ານ້ອງເພິ່ນນີ້. ເອີ ໂອເຄ ເອົາລະ ອ້າຍຫາແດ່ ອ້າຍຊິຈ່າຍເງິນໃຫ້ເພິ່ນກ່ອນ. ເອີ ໂອເຄ ເສົາລະ 50 ຕິແມ່? ແມ່ນ. ສີ່ເສົາ 200,000. 200,000. ໂດຍແມ່. ຂອບໃຈ ໂດຍ ຂອບໃຈເດີແມ່ເດີ. ລວຍໆເດີ. ໂດຍ ຄືກັນ ຄືກັນ. ໄປ ໄວ້ຈັບເຈືອເດີ. ບໍ່ຫັກບໍ່? ບໍ່ຫັກແລ້ວ. ເອີ ຢ້ານວ່າເວລາເພິ່ນໂຍກເພິ່ນຢ່ອນນັ້ນແຫຼະ ເພິ່ນຮ້ອນລົງນະ ກໍຊິ ບໍ່ຢ້ານນະ. ໂອເຄ ເອີ ຕົງຄານພໍດີ. ໄປ ມີແຕ່ວ່າພຸ້ນແຫຼະ ເຂົ້າໄປ ຄ່ອຍໆຂັບເຂົ້າໄປເດີ. ຮະ ແມ່ນຫຍັງນະ? ຮະ? ກິນເຝີ? ຍັງຊິກິນເຝີອີກບໍ່? ເອີ ຊິໄປກິນເຝີ? ໂອ້ຍເນາະ. ໄປເພີ່ມພະລັງກ່ອນລາວອະ ເອີ ໄປກິນເຝີພີ່ນ້ອງເອີຍເນາະ. ໄປຊະ ພໍດີທາງບ່າວຕູນກໍຄືໂຕບໍ່ກິນບໍ່ນາງ? ບໍ່ກິນ ບໍ່ຢາກ ບໍ່ຢາກແລ້ວ ມີແຕ່ວ່າໃຫ້ລາວໄປກິນແຫຼະ ເຂົ້າໄປທະເທົ່ານັ້ນແຫຼະເນາະ. ເອີ ໄປພີ່ນ້ອງເອີຍ ດຽວໄປເຈີກັນຢູ່ໃນພຸ້ນເດີພີ່ນ້ອງ. ແນ່ ບໍ່ໄດ້ຢູ່ຈັກດີ້ບາດນີ້ ຈູດແຕ່ລົນກັບໄມ້ເບິດແຕ່ລົນແລ້ວ. ເອົາເກືອກະຈ່າງເກືອກະຕະຫຼອດ. ຈັ່ງໃດກໍ ມາຕໍ່ກັນເດີພີ່ນ້ອງເດີບາດນີ້. ມານີ້ໜ້ອຍໜຶ່ງ ເລີດໜ້າມາໜ້ອຍໜຶ່ງ. ແມ່ນ ເອົາລົງນີ້ ເລີດໜ້າອີກ. ປະອັນ ປະອັນ ປະຂັບ ຂັບ ປະອັນ ເລີດໜ້າໄປອີກໜ້ອຍໜຶ່ງ. ພໍ ພໍລະ ພໍລະ ໂອເຄ. ໄປຄ້າງຢູ່ໃສນະ? ໄປຄ້າງຢູ່ໃສ? ກ້ອຍແຊງເຮົາແມ. ຮະ? ໂອ້ຍເນາະ ກໍຈັ່ງວ່າຊ່ວຍໝໍ້ຢູ່ ເປັນຫຍັງວະ? ເບິ່ງໄດ໋ ມັນໜີບມືໄດ໋. ມາເດີ ບາດນີ້ຫາເຮືອຫາເຮງແດ່ໄດ໋ ບາດນີ້ເດີ. ມາຮອດແລ້ວພີ່ນ້ອງເອີຍ. ມາແອບີ ຈະເອົາປາມາ ຄຽງເສົາ ຕີນເສົາ ໄດ້ບໍ່? ນີ້ເອົາລົງໃກ້ໆນີ້ກໍໄດ້ ບໍ່ເປັນຫຍັງດອກ. ເອີ ຕຶບ ເບິ່ງຄືຊິບໍ່ໜັກເນາະ. ເອີ ໂຈ້ຍໆ ຈັກໂລ ປະມານຈັກໂລເຈົ້າວະ? ຮອດບໍ່ 50 ນີ້ ຈັກແຫຼະ 30 ໂລເຈົ້າ. ທາງແມ່ລາວວ່າແຮງຄັກ ໂອ້ຍ ຂະໜາດຜູ້ສາວຕຸ້ຍບໍ່ຕຸ້ຍຍັງຍົກໄດ້ລາວວ່າ ໝົດຄຳຊິເວົ້າ ຊ່ຳນີ້ຢ້ານຫຍັງລາວວ່າ. ສະບາຍດີ ສະບາຍດີ ຮອບຫຼາຍ. ໂອ້ ມັນກໍຕ່າງຜູ້ສາວເດ້ແມ່ເອີຍວ່າ. ຜູ້ສາວມັນກໍແນວມັນແຫຼະວ່າ. ຮະ? ເອີ ແມ່ນຕຸ້ຍ. ໂອ້ ບໍ່ໄຫວໂຕນີ້. ອຶບ ເອີ ເບິ່ງເດີ ຈຶບຈັບ ບໍ່ລຳຕົ້ນບາດນີ້. ເອີຍ ເກີຍ ຕຶມ ນັ້ນແຫຼະ ສີ່ເສົາສີ່ຕີນເນາະ. ເບິ່ງ ເອົາເງິນໃຫ້ລາວພໍໄດ້ຊື້ຢາສູບກ່ອນພີ່ນ້ອງເອີຍ. ເອົາ ພໍໄດ້ຊື້ຢາສູບ. ເອົາ ໂດຍ ເອົາ ໃຫ້ລາວ 50 ພັນພີ່ນ້ອງ. ເອົາ ມັນຄືໄຫຼແນວນັ້ນບັດນີ້? ຖອຍບໍ່? ຂອບໃຈເດີ ຂອບໃຈ ຂອບໃຈ. ທາງພຸ້ນກໍໄປພວກພຸ້ນລະບາດນີ້. ຢຽບ ເອີຍ ໄປຕໍ່ບໍ່ຄຳນີ້ເນາະ. ຍ້າຍບໍ່? ແມ່ນ. ແຂວງເພື່ອຊິຮອດນາບໍ່ເນາະ. ປະໂອນໄວ້ຄ່ະ ໂອນກະເດ. ເອົາ ນີ້ແຫຼະ ກໍຖືວ່າໄດ້ມາຄົບແລ້ວບາດນີ້. ພີ່ນ້ອງເພິ່ນຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍເນາະ ກະເພິ່ນກະບໍ່ເຫັນດີນຳຕົງທີ່ວ່າຕັ້ງຕີນເສົາແຫຼະ ອັນນັ້ນນະ ພີ່ນ້ອງ ແບບວ່າຟັງແລ້ວຢ້ານມັນ ອັນນັ້ນ ຢ້ານແບບວ່າມັນປວກກິນວ່າຊັ້ນ. ທາງອ້າຍກໍໄດ້ແວະເຂົ້າໄປຖາມເບິ່ງມື້ວານນີ້ ກໍເລີຍວ່າຫາເບິ່ງຕີນເສົາໃຫ້ ວ່າມັນຕີນລະເທົ່າໃດຫັ້ນນະ ກໍພໍດີຕີນໜຶ່ງ 50 ພັນ ພີ່ນ້ອງເອີຍ. ສີ່ເສົາ ພໍດີເບິດໄປຢູ່ 2 ແສນ ເບິດໄປຢູ່ 2 ແສນ ກະມີແຕ່ວ່າບັດເວລາເຄິ່ງເວລາຊິຍຸກຊິຍໍ ກະແມ່ນບໍ່ຕູນວ່າຊິແນວນີ້ພີ່ນ້ອງ ພໍດີ ແລ້ວພໍດີນີ້ແຫຼະ ບໍ່ຕູນວ່າຊິໃຫ້ເພິ່ນຂຸດຂຸມ ຝັງໃສ່ປະມານເຄິ່ງ ລົງດິນ 10 ເຊັນ ຂຶ້ນເທິງ 10 ເຊັນ ແລ້ວໄປບວກໃສ່ກັບໂຕຕີນເສົາຫັ້ນ ອັນວ່າໂຕເສົາຫັ້ນ ໃຫ້ມັນປະມານຈັກ 30 ຫັ້ນນະ. ກູບໍ່ຮູ້ຫຍັງດອກອ້າຍ ກູຖາມເບິ່ງຊື່ 30 ພໍດີບໍ່? ບໍ່ສູງບໍ່ຕ່ຳບໍ່? ບໍ່ຮູ້ ຊ່ຳໃດ 30. ເອົ້າ ຜູ້ເອີ້ນອ້າຍອາດຜູ້ມາ ບໍ່ລຸງ ລຸງເອີຍ 30 ຊ່ຳໃດ? ມາ ເອົາແມັດມາວັດໃຫ້ເພິ່ນເບິ່ງແດ່ນັ້ນ. 30 ກໍ 30 30 ກໍ 30 ເອົ້າ. ແມ່ນ 30 ມັນສູງຕ່ຳຊ່ຳໃດ? ດຽວໃຫ້ອ້າຍອາດເອົາອັນຕະລັບແມັດມາວັດໃຫ້ເບິ່ງ. ໂຕນີ້ 30 ອ້າຍ. ບໍ່ ໂຕນີ້ຊິຢູ່ປະມານ 20 ເຊັນນີ້ແຫຼະ ຄວາມສູງເພິ່ນ. 20 ເຊັນ. ແລ້ວໂຕໃດສູງ 30 ຫັ້ນ? ຮະ? ໂຕໃດສູງ 30 ຫັ້ນ? ໂຕສູງ 30 ນະ. ເອົ້າ ຖ້າສົມມຸດບໍ່ພື້ນດັ່ງຫ່າງຈາກດິນຂຶ້ນມານີ້ນະ ຈາກດິນຂຶ້ນມາຫາໝ່ອງເຮົາອັນປູແປ້ນຫັ້ນ. 30. ເຮົາກ້າວຂຶ້ນມາແລ້ວກໍຢຽບປັບເຂົ້າໄປນັ້ນຄື ເອົ້າ ເວົ້າແລ້ວກໍອະທິບາຍຍາກເດ້. ໃຫ້ອ້າຍອາດນີ້ວັດເບິ່ງ. 20 ເຊັນ ໄວ້ເບິ່ງດູ. ສູງຂຶ້ນມາປະມານນີ້ເລີຍ ຈາກພື້ນດິນຂຶ້ນມາ. ພໍດີໄດ້ກ້າວນີ້ ແບບໂຍກພໍດີງ່າຍຫັ້ນນະກຶ. ກ້າວຂຶ້ນໄປຢຽບປັບ ແລ້ວພໍດີງ່າຍຫັ້ນນະ. ບໍ່ຕ້ອງເຮັດກະໄດ. ໂດຍ ປະມານນັ້ນ. ຍາວຢວກເທື່ອດຽວໂລດ ກາຍພຸດໂລດ. ເບິ່ງດູອ້າຍ ມັນທັງເບິດ 20 ເຊັນບໍ່? ໂດຍ ສະບາຍດີອ້າຍ ສະບາຍດີ. 20 ເຊັນເລີຍ. 20 ເຊັນເນາະ. ໂດຍ ຖາມກຶດູອັນນີ້ ກຶ ເບິ່ງດູຕົງໝ່ອງໃດ 20 ເຊັນນະ. ມາເບິ່ງດູ ບັດນີ້ ເອົ້າ ບັນໄດລົງ ບັນນີ້ບໍ່? ເກີມ ນັ້ນແຫຼະ. ວັດເບິ່ງນັ້ນ ອັນນີ້ 21 ພຸ້ນ ເພິ່ນເຜື່ອໄວ້ ອັນນີ້ 20 ເຊັນ. ຖ້າສົມມຸດ 30 ບາດນີ້ ເບິ່ງດູຫາ. ແຕ່ດິນນີ້ບໍ່? ເອົາແຕ່ດິນໄປ ເອົາຕົວນີ້. ເອົາແຕ່ດິນນັ້ນແຫຼະ. ເອົາແຕ່ດິນ. ອັນນີ້ເບິ່ງໂລດນະ 30 ຢູ່ໃສ 30? ໂອ້ ແປັບໜຶ່ງ. ໃສ 30? ນີ້. ນັ້ນແຫຼະ. ຊິເວົ້າງ່າຍໆນັ້ນ ຈັ່ງຊີ້ແຫຼະ ມີແຕ່ວ່າ ຖ້າໃນເມື່ອຕີນເສົາ 20 ເຊັນເນາະ ໂດຍ ແລ້ວເຮົາ ຊິໃຫ້ຂຸດຂຸມຝັງເອົາຈັກປະມານລົງດິນຈັກ 10 ເຊັນ. ໂດຍ. ໂຜ່ຂຶ້ນມາເທິງໜ້າດິນນັ້ນ 10 ເຊັນ. ໂດຍ. ບວກໃສ່ໄມ້ອີກ 20 ເຊັນ. ບວກໃສ່ໄມ້ 20 ເຊັນ ເປັນ 30. ເປັນ 30. ໂດຍ. ຫັ້ນນະ ພໍດີ. ຄຳວ່າ 50 ນີ້ມັນຊິສູງເກີນ. 50 ກໍແມ່ນນີ້ແຫຼະພີ່ນ້ອງເອີຍ ຕີນເສົາໂຕເຮືອນຫຼັງໃຫຍ່ນີ້ແຫຼະ ມັນຊິສູງໂພດ. ໂດຍ. ນ້ອຍເນາະ. ເອົາໃຫ້ມັນບາລານກັນຫັ້ນນະ ແລ້ວພໍດີກ້າວຂຶ້ນໄປແລ້ວກະຈັ່ງສຳບາຍ. ເປັນຈັ່ງໃດ ເປັນແມັດອັນນີ້ບໍ່? ຫື? ແມັດບໍ່ນີ້? ເຊັນ ເອີ້ນເຊັນ. ເຊັນ ເພິ່ນເອີ້ນເຊັນ. ແມັດໜຶ່ງພູນ ຊຸດອອກ 100. 100 ນັ້ນ ແມັດໜຶ່ງ. ເກີມ ນັ້ນແຫຼະ ເດ້ ເດ້ ເຫຼັກ 100 ຫັ້ນເດ້. ນັ້ນນະແມັດໜຶ່ງ. ຈື່ເອົາແດ່ ຊິວັດເຈົ້າຂອງນະບາດນີ້. ໂອ້ ເຮັດໄປທຸກທີ່. ລຸງ ຮັດໃສ່ລຸງ. ໄປຫາວັດໄປທຸກທີ່ແລ້ວບາດນີ້. ວ່າລຸງ 54. 54. ແມ່ນ 54 ເຊັນ. ວັດໃນນີ້ມັນເປັນລາງບໍ່ດີເດ້ລະ. ວັດແທກຕະລັບໝ່ອງຕະລັບແມັດນີ້ ຄືຈັ່ງວ່າແທກໂລງສົບຫັ້ນໃດ. ວ່າບໍ່ເປັນຫຍັງດອກ. ເນາະອ້າຍ ເຮັດໄປໂລເລ. ໂອ້ ໝໍນີ້ ເອົາ ກະມີແຕ່ວ່າຊິຫຼາຍໜ້ອຍເນາະ ນີ້ແຫຼະ. ຖ້າວ່າມັນໄໝ້ເບິດນີ້ກໍຄັກແລ້ວ. ເບິດຢູ່. ເບິດບໍ່? ຄຸມໃສ່ເດີ ຄືເດີ ຄຸມໄຟໃສ່ເດີ. ຖ້າສົມມຸດວ່າໄລ່ໝ່ອງນີ້ນີ້ຊິເໝາະເລີຍນີ້ເນາະອ້າຍ. ເອົາມາປະມານນີ້ແຫຼະ. ເອົາເຢື້ອງໆມານີ້ເນາະ ເຢື້ອງມານີ້ໃຫ້ຫຼີກຝັ່ງນັ້ນແດ່ຫັ້ນນະ ມາໝ່ອງນີ້. ອັນນີ້ກໍແລ້ວແຕ່ເຈົ້າພາບເພິ່ນໄດ້ ເພິ່ນສັ່ງເອົາແບບໃດກໍຊິເຮັດແບບນັ້ນແຫຼະ. ຮະ? ແລ້ວແຕ່ເຈົ້າພາບເພິ່ນ ເພິ່ນໃຫ້ສ່ຳໃດກໍເອົາສ່ຳນັ້ນ. ແມ່ນບໍ່? ຖາມເຈົ້າຂອງນີ້ແຫຼະນີ້. ນັ້ນແຫຼະຢູ່. ຄືວາງໝາກເບິ່ງດູວ່າ ໃນຄວາມຄິດຂອງໂຕ ສ່ວນໂຕ ໂຕມັກນະ ພື້ນທີ່ບໍລິເວນນີ້ ຕາມທີ່ເຮົາເຫັນຢູ່ ທີ່ມີຢູ່ນະຕອນນີ້ ມາເຂົ້າມາພີ້ກ່ອນກໍໄດ້. ໂຕວ່າໃຫ້ເຢື້ອງໄປຮອດໃສ ແອ້ມໄປສ່ຳໃດ? ໃຫ້ຍັບໆພົ້ນບໍ່ ໜ້ອຍໜຶ່ງບໍ່ ຫຼືຊິແບບໃດ? ກໍບໍ່ຮູ້. ບໍ່ຮູ້ຫຍັງເລີຍ. ກໍຄິດວ່າ ຕາຍແລ້ວບາດນີ້. ແຕ່ລຸງແທກອັນໃຫ້ກູເບິ່ງ ກູຮູ້ຢູ່ດອກ. ລຸງອາດ ແທກໃຫ້ກຶເບິ່ງນະ ກຶຊິຮູ້ຢູ່. ກໍຖ້າລຸງເຮັດພຸ້ນ ກູຈຶ່ງເບິ່ງໄດ້. ຮະ? ຕອນນີ້ກູເບິ່ງບໍ່ອອກ. ຕອນນີ້ກຶເບິ່ງບໍ່ອອກ. ໂດຍ. ເອົ້າ 3 ຄູນ 3. 3 ຄູນ 3. 3 ແມັດຄູນ 3 ແມັດ. 3 ແມັດ ບັດນີ້ 3 ແມັດ. ເອົາຫຼັກໃດຫຼັກໜຶ່ງ ເສົາໃດເສົາໜຶ່ງ ໃຫ້ເປັນຕົວຢ່າງນັ້ນ. ໂດຍ ບັດນີ້ 3 ແມັດ 3 ແມັດໄວ້ຊ່ຳນີ້. ແຕ່ຢືນຢູ່ໝ່ອງດຽວມັນຊິຮອດ 3 ແມັດເນາະ ຢືນຢູ່ໝ່ອງດຽວມັນຊິຮອດ 3 ແມັດບໍ່ນີ້? ຖ້າສົມມຸດວ່າເສົາໜຶ່ງຢູ່ຫັ້ນ ແມ່ນ ຮອດ 3 ແມັດບໍ່ລະ? ຢືນຢູ່ຫັ້ນແຫຼະ ໂຕກໍໂຍກມານີ້ ມາຮອດນີ້. ໂຍກຈັກຂາ? ມັນຊິມີສີ່ຂາພຸ້ນບໍ່? ໂຍກສອງຂາຫັ້ນແຫຼະ ໂຕກໍໄດ້. ກໍໂຍກເບິ່ງນີ້ ກ້າວມາເບິ່ງນີ້ ນີ້ ກໍຊິປະມານນີ້ ຊິຢູ່ໃສ ປະມານໝ່ອງອ້າຍນີ້ບໍ່? ນີ້ ໄປຫາໂຕຫັ້ນ. ໜຶ່ງ ສອງ 3 ແມັດ. ນີ້ ຮອດບໍ່? ຈາກນີ້ໄປຮອດຫັ້ນ 3 ແມັດ ແລ້ວກະຈາກເສົາໂຕນັ້ນລົງໄປພຸ້ນ 3 ແມັດ 3 ຄູນ 3 ຫັ້ນນະ. ຊິໃຫຍ່ຊ່ຳເຮືອນເນາະ ໃຫຍ່. ໂອ້ ຫ້ອງໜຶ່ງພຸ້ນແຫຼະນີ້ ຄືຈັ່ງຊີ້ແຫຼະນີ້. ອໍ ນອນໄດ້ສຳບາຍນະ ຄຳໂຕຂີ້ຄ້ານນັ້ນ ຂຶ້ນໄປນອນເຮືອນໃຫຍ່ກໍໄດ້. ຕື່ນມາແລ້ວແຕ່ເຊົ້າໂລດ ບໍ່ຕ້ອງສົນວຸ່ນວາຍນຳໃຜ. ຂັບລົດໄປຫາຊື້ເຄື່ອງມາໂລດ ມັນງ່າຍ. ນີ້ລະພີ່ນ້ອງເອີຍ ເອົາ ດຽວຈັ່ງຄ່ອຍເບິ່ງກັນອີກເທື່ອໜຶ່ງເນາະວ່າ ໂດຍ ເຮົາຊິສູດສ່ຽນຍົກຍ້າຍໃສ່ບ່ອນໃດ. ເຮົາກໍບໍ່ວ່າຊິເອົາຕົງເຮືອນໃຫຍ່ດອກ ກໍບໍ່ໄດ້ເອົາຕົງດອກ ເອົາຫຼີກໆແດ່ໜ້ອຍໜຶ່ງ. ທີແລກບ່າວຕູນກໍກັງວົນເລື່ອງຕອກພ້າວນີ້ແຫຼະ ບັດນີ້ມັນເອົາອອກແລ້ວຮຽບຮ້ອຍແລ້ວ ກໍມີພື້ນທີ່ໂລ່ງໄປອີກບາດນີ້ຫັ້ນນະ. ມັນກໍໄຄແດ່ໜ້ອຍໜຶ່ງບາດນີ້ ກໍວ່າ ທຳໄມຕົວນັ້ນໃຫ້ຄັກຖົມຕົວນັ້ນເນາະ. ເອົາແນວມັນແຫຼະ ຄັນມັນໄໝ້ເບິດນະ. ລົດເພິ່ນມາປັບດິນ ເຮົາກໍໃຫ້ເພິ່ນປາດໃຫ້ມັນພຽງສະເໝີຫັ້ນ. ໂອ້ຍ ໄປປຸກຫ້ອງຫັ້ນຍັງຄັກ. ຕົງນີ້ກໍເປັນໜ້າບ້ານເລີຍບາດນີ້ ເໝາະເລີຍຫັ້ນນະ. ໂດຍ. ມັນຊິໂອເຄເລີຍແຫຼະພີ່ນ້ອງເນາະ. ພໍດີມັນປັດນີ້ນະ ຕໍ່ໝາກ ຕໍ່ຫຍັງນີ້? ຕໍ່ໝາກມ່ວງ. ຕໍ່ໝາກມ່ວງ. ໂດຍ. ຕໍ່ໃຫຍ່ດີເນາະ. ພໍດີມັນຜ່າມານີ້ນະພີ່ນ້ອງເອີຍ ສາຍໄຟ ຫຼັກໄຟເພິ່ນເອົາເຂົ້າ. ຫຍັງລູກ? ຕົ້ນໝາກມ່ວງ. ຕົ້ນໝາກມ່ວງໄດ໋ເພິ່ນວ່ານັ້ນນະ. ເອົາ ບໍ່ແມ່ນຕໍມັນບໍ່? ແມ່ນຕໍມັນລູກ. ແລະໄມ້ຕອກກອກຕາທັງອ້າຍລາວກໍກົບໄວ້ຮຽບຮ້ອຍແລ້ວເນາະ. ໂດຍ. ກໍເສົາ ກໍຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ໂດຍ. ຖ້າແຕ່ບັກແລ້ວ ຖ້າຂຶ້ນເລີຍ. ຖ້າແຕ່ບັກ ຫາມື້ຂ້າງແນ່ບໍ່ກຶ? ຈັກຊິຫາມື້ຂ້າງແນ່ເອີຍ. ທັງອ້າຍລາວແລ່ນໄດ້ນີ້ ແລ່ນໄດ້ເຕີໄດ້ນີ້ ຫຼົບຫຼ່ຽມຮຽບຮ້ອຍເລີຍກຶເອີຍ. ຫຼົບຫຼ່ຽມຮຽບຮ້ອຍແລ້ວ ບໍ່ມີສຽນຕຳມືໂຕຊ້ຳບາດນີ້. ແຕ່ກໍຍັງເສຍໃຈຢູ່ ບໍ່ແລ້ວກໍແນມເຫັນເສົານີ້. ເສຍໃຈຫຍັງ? ເສຍໃຈແລ້ວ ສົ່ງອ້າຍມັນເສຍແລ້ວໂຕນີ້ ຕົວໃຫ້ອ້າຍນັ່ງ ຢາງມັນຕິດຍອດ. ອ້າຍກໍນັ່ງໃໝ່ອີກເທື່ອໜຶ່ງນີ້ພໍເລີຍ. ອາໂກ ມັນຊ່ຳນີ້ກໍຍັງພໍແຮງແຫຼະ ຫັ້ນນະ. ນີ້ແຫຼະ ຖືວ່າຫຼົບຫຼ່ຽມຮຽບຮ້ອຍແລ້ວ ຄັກພີ່ນ້ອງເອີຍ. ແລ່ນມື້ເຊົ້ານີ້ ຕາງອອກກຳລັງກາຍ ຍ່າງໄປໃສກໍຍັງຢາກອາຍເພິ່ນຢູ່ ນີ້ກໍຍັງເວົ້າຢູ່ ຢາງອັນມັນຕິດສົ້ງບໍ່ຕູນ ເພິ່ນຊິວ່າ ໂອ້ຍ ໄປນັ່ງໄປສັ່ງເດມາວ່າແຫຼະຫັ້ນເນາະ. ຢ່າວ່ານະ ແຕ່ໂຕກໍຍັງເບິ່ງໄດ້ ຍັງຢາກຫົວອ້າຍ ປະເຈີປະເຈີໄປໄດ້ກົ້ນນະ. ໂອ້ຍເນາະ. ອ້າວ ໄປ ແນວມັນຕິດຫຼາຍເນາະ. ນັ້ນແຫຼະ ວ່າເຕັມໆ ນີ້ ເຕັມເບິດແລ້ວ ສົ່ງນີ້ ບໍ່ໄດ້ແລ້ວ ເສຍແລ້ວໂຕນີ້. ໄປຊັ້ນ ບັດນີ້ຜູ້ດີທັງອ້າຍກໍຊິໄດ້ຂໍຈົບຄລິບ ປິດຄລິບກ່ອນ. ມີແຕ່ວ່າມາພີ້ ມາຂອບບຸນຂອບຄຸນຜູ້ໃຫຍ່ເພິ່ນແດ່. ຊິຫາຍົວະໃຫ້ນັ່ງຢາງນຳກັນບໍ່ເນາະ? ອ້າຍຊິຍົວະມັນໄດ້ ມັນບໍ່ມີຢາງແນວນີ້. ນັ້ນແຫຼະ ຈັ່ງວ່ານະ ຄືຊິບໍ່ມີດອກຢາງບາດນີ້. ລົມຊ້ຳພີ່ນ້ອງເອີຍ ເຢັນຈ້ອຍຈ້ອຍ. ອາໂກຍ ເບິ່ງໄດ້ ໄມ້ທັບມັນບໍ່ແຮງນັ້ນນະ. ອາໂກຍ ກູດູນົກເດີ. ຫື? ກູນັ່ງນີ້ຊະ. ນັ່ງ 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 ເບິ່ງແດ່ລົມນະ ລົມແທ້ລົມວ່າ. ໂອເຄ ເອົາ ໄດ້ໃນສ່ວນໃດເນາະ? ຮະ? ບໍ່ເວົ້າແລ້ວເອີຍ ມີແຕ່ລະວັງເດີ ເບິ່ງເດີ ໄຟຟືນໄຟເດີ ລົມໄປທາງນັ້ນຊ້ຳນະ ໄປໄໝ້ເຮືອນພໍ່ຕູ້ເພິ່ນ ບໍ່ແຮງເດ້ນະ ຫຼັງຫຍ້າຊ້ຳ. ແມ່ນ ນະ ດີເດ້ພີ່ນ້ອງ ໄໝ້ໝົດເລີຍ. ອັນຕະລາຍເດ້ນະ ເບິ່ງແດ່ ຫຼັງຫຍ້າຊ້ຳ ເຮືອນລາວນະກໍໄດ້ ປິວກ່ອນນະ. ໂອ້ໂຫ ຄືເອີຍ ບໍ່ຢາກຊິເວົ້າແຫຼະ ລະວັງເອົານຳຫັ້ນແຫຼະ ໃຫ້ເບິ່ງໄປນຳຫັ້ນແຫຼະເນາະ. ເອົາ ກໍພໍດີທັງບ່າວຕົ້ນກໍໄດ້ຈັດຕຽມມາໄວ້ໃຫ້ແລ້ວ ເປັນທີ່ຮຽບຮ້ອຍແລ້ວ ຕີນເສົາ ເສົາ ເຄື່ອງມີຫຍັງຄົບເບິດແລ້ວພີ່ນ້ອງ. ດຽວທັງບ່າວຕົ້ນຊິຈັດແຈງເບິ່ງເນາະ ວ່າມັນແນວໃດ ເປັນແນວໃດ. ຈັ່ງວ່າຢາກໃຫ້ເດີ ເປັນແນວໃດນີ້ ຮະ ບໍ່ ມັນຄື ແຕ່ວ່າເຮົາບໍ່ໄດ້ຄົນດຽວ ບໍ່ ມັນເປັນແນວໃດດຽວນີ້? ຕາຍແລ້ວບາດນີ້ ຢູ່ຊື່ໆກໍໄຫ້ບາດນີ້ໝໍນີ້ ເອີ ບໍ່ ມັນເປັນຫຍັງນີ້ນີ້? ບອກອ້າຍເບິ່ງດູ. ກູອາລາດາງະ ຮະ? ບໍ່ ມັນຕ້ອງມີຢ່າງໃດຢ່າງໜຶ່ງນະໝໍນີ້. ບໍ່ມີ. ບໍ່ມີ? ໂດຍ. ເອົາແລ້ວ. ຫຶ? ກູໄປ. ເອົາ ເວົ້າເຈື່ອໆ ມີຫຍັງ ມີຫຍັງ? ຮະ? ມີຫຍັງ? ຄ້າງຄາຫຍັງໃນໃຈນະ? ເວົ້າສູ່ຟັງແຫຼະ ວ່າມັນເປັນແນວໃດ? ເວົ້າໄດ້ຢູ່ບໍ່? ບໍ່ໄດ້ຄ້າງຄາ. ເອີ ບໍ່ໄດ້ຄ້າງຄາ. ໂດຍ ບໍ່ໄດ້ມີຫຍັງ. ແຕ່ດີໃຈ ດີໃຈຊື່ໆ. ເວົ້າວ່າດີນະ. ໂດຍ. ນີ້ ດີໃຈຈົນນ້ຳຕາໄຫຼ. ໂດຍ. ໂອ້. ມາລູບຫຼັງໃຫ້ແດ່ ໄຫ້ເດ້ ເປັນຫຍັງ ແຄ່ນ້ຳຕາເດ້ ແມ່ ບໍ່ແມ່ນດອກ ອ້າຍວ່າ ບໍ່ແມ່ນດອກ ຕ້ອງມີລະໃນໃຈນະ ເອີ ໂອ້ ບໍ່ກຶ ເປັນຫຍັງລະ? ເອີ ເປັນແນວໃດ? ບໍ່ໄດ້ເປັນຫຍັງ. ໄຫ້ຫຍັງຊະ? ນະ ມັນເປັນແນວໃດ? ດີໃຈເລີຍ. ບໍ່ ນ້ຳຕາແຫ່ງຄວາມດີໃຈມັນບໍ່ແມ່ນແນວນີ້. ເອີ ມັນຕ້ອງມີແຫຼະ ເບິ່ງນີ້ ຢ່າງໃດຢ່າງໜຶ່ງແຫຼະ ບໍ່ຕູນວ່າ ມັນຊິມີຫຍັງ? ຮະ? ບໍ່ມີ. ໝູ່ກັນແຍມກັນງືບໍ່ໄດ້ກະຫຳ. ຮະ? ເອົ້າ ໄປໃສ? ມາ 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 ມາພີ້ ອ້າຍຊິໄດ້ຈົບຄລິບ ປິດຄລິບແລ້ວບັດນີ້. ມາຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນ ພີ່ບໍ່ໄວ. ເອີ ເຕືອໄວ້ ເຕືອອັນພຣອມກໍຫາໄວ້. ຈັກແລ້ວ ອ້າຍກໍບໍ່ຮູ້ຄືກັນ. ເອີ ກໍຈັ່ງວ່ານີ້ແຫຼະ ເອີ ມາຖາມເບິ່ງແຫຼະ. ເອີ ຄິດຮອດຜູ້ບ່າວບໍ່ ຫຼືຈັ່ງໃດ? ອ້າຍກໍບໍ່ເຂົ້າໃຈຄືກັນ. ເນາະ ໂດຍ ສະບາຍດີລະ. ຖາມເບິ່ງກວ່າໂຕກະ ເອີ ເປັນຫຍັງວະນີ້ນີ້? ກັນເຮົາ ເອີ ກວ່າວັນກັນເຮົາໄປ ກັນເຮົາໄປເຮົາຕະຍາມ ໄປນັ້ນແຫຼະໄປ ນຳມາຍາມ ອາຢອກ ໂອ້ຍ ແປໃຫ້ອ້າຍຟັງບາດນີ້. ລາວຢາກໄຫ້ ເນາະ ເປັນຫຍັງ ບໍ່ໄດ້ເປັນຫຍັງ ຄືວ່າໄຫ້ ຢາກໄຫ້ ນ້ຳຕາມັນຫຼາຍປານນັ້ນບໍ່ເຮີ້ຍ? ຄັງກໍ ເນາະ ເອີ ນ້ຳຕາມັນຫຼາຍປານນັ້ນບໍ່ນະ? ເດ້ ໃຫ້ນອດເອົາໄທນະ ອັນນັ້ນເອົາໄປ. ເອີ ເອົາ ມາຊັ້ນ ມີແຕ່ວ່າທາງອ້າຍກໍຊິໄດ້ຂໍຈົບຄລິບກ່ອນ. ແຕ່ທ້າຍຄລິບກໍມີແຕ່ຢາກໃຫ້ທາງນ້ອງນີ້ແຫຼະ ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນຫຼາຍໆທ່ານແດ່ ທີ່ໄດ້ຊື້ຕີນເສົາມາໃຫ້ໃນຄັ້ງນີ້ເດີ. ກະນີ້ແຫຼະ ເວົ້າຜ່ານນີ້ແຫຼະ ໂດຍ ຫຼາຍໆທ່ານ ຕ້ອງຂອບອົກຂອບໃຈ ແລະ ຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈດີໝົດທຸກທ່ານທີ່ຊ່ອຍຫານຂານ້ອງໃຫ້ເປັນຈິງ. ກໍຂໍໃຫ້ທາງພໍ່ ແລະ ແມ່ຈົ່ງມີສຸຂະພາບແຂງແຮງໝົດທຸກຜູ້ທຸກຄົນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ໂດຍ ຂຶ້ນເໜືອລົງໃຕ້ໃຫ້ຕະຫຼອດປອດໄພເດີ. ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນເດີ. ສາທຸ ສາທຸ ສາທຸ. ບໍ່ບອກອ້າຍດີບໍ່? ບໍ່ບອກ. ເອົາ ຢ່າຊະ ເຮັດໄດ້ຊະ ບໍ່ບອກຊະ. ມັນຈະມີອີຫຍັງ? ເອີ ຈະໃຫ້ອ້າຍຮູ້ນຳຫຼັງໄດ້ບັດນີ້ເດີ ຄັນບໍ່ບອກກໍບໍ່ບອກ. ໄປ ທາງບໍ່ຕູນກໍຊິໄດ້ຂໍໂຕກັບກ່ອນ ບາດນີ້ທາງອ້າຍກໍຊິໄດ້ເມືອແຫຼະ. ໂດຍ ເດີນທາງປອດໄພ ໂດຍ ຮອດເຮືອນຮອດຊານ. ດຽວດຳເນີນການຕໍ່ກັນອີກ ລໍລຸ້ນລໍເບິ່ງລໍຊົມນຳກັນພີ່ນ້ອງເອີຍເນາະ. ກະຮ້ານຄ້ານ້ອງເພິ່ນເນາະ ຊິແລ້ວມື້ໃດ ຊິໄດ້ຫຍັງແດ່ ດຽວລໍເບິ່ງລໍຊົມນຳກັນແຫຼະພີ່ນ້ອງເນາະ. ກະຍັງຂາດຫຼາຍຢ່າງຢູ່ ທາງບໍ່ຕູນກະໄດ້ ຄືໄດ້ແຈ້ງໄປນັ້ນແຫຼະເນາະ. ໄປຊັ້ນ ບາດນີ້ຢູ່ດີມີແຮງ. ໂດຍ ເອີ ຄືກັນ ສະບາຍດີ. ເອົາຕຶ້ມໃຫ້ມານີ້ ດີຢູ່ໃສ ເອົາຕຶ້ມນະບາດນີ້. ໂອເຄ ໄປພີ່ນ້ອງ ທາງບໍ່ຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີຫຼາຍໆທ່ານເດີ ທີ່ໄດ້ ຊົດຊ່ອຍມາທາງນ້ອງກຶເນາະ ເຮັດຄວາມຝັນຂອງນ້ອງເພິ່ນໃຫ້ເປັນຈິງ. ທາງບ່າວຕູນກໍຂໍໃຫ້ຜູ້ໃຫຍ່ໃຈດີເບິດທຸກທ່ານ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ. ຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ສາທຸເດີເນາະ. ໄປ ສຳລັບຄລິບນີ້ບ່າວຕູນກໍຂອບບຸນຂອບຄຸນເຊັ່ນດຽວກັນເນາະ ທາງ FC ຫຼາຍໆທ່ານເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມທາງບ່າວຕູນ ຊັບພອດທາງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມເນາະ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ທາງບ່າວຕູນລາແລ້ວ ຢູ່ດີມີແຮງ ສຳບາຍດີເດີພີ່ນ້ອງເດີ.